າລະທີຫ້າ ພິຈາລະນາ ແລະ ອະນຸມັດແຜນການດຳເນີນທຸລະກິດຂອງບໍລິສັດໃນປີ 2024. ຕໍ່ກັບສະພາບການທີ່ມີການປ່ຽນແປງໃນໄລຍະ ພຟລ ໄດ້ຂຶ້ນແຜນການດຳເນີນທຸລະກິດປະຈຳປີ 2024 ໂດຍມີລາຍລະອຽດດັ່ງນີ້. ໜຶ່ງ ການຜະລິດໃນປີ 2024 ພຟລ ມີເຂື່ອນໄຟຟ້າທີ່ຄຸ້ມຄອງເອງຈຳນວນ 13 ແຫ່ງ, ລວມກຳລັງຕິດຕັ້ງ 944 ເມກາວັດ ແລະ ມີເຂື່ອນໄຟຟ້າທີ່ເຂົ້າຖືຫຸ້ນຈຳນວນ 18 ແຫ່ງ, ລວມກຳລັງຕິດຕັ້ງຕາມສັດສ່ວນການຖືຫຸ້ນ 1075.22 ເມກາວັດ, ລວມກຳລັງຕິດຕັ້ງທັງໝົດມີ 2019.22 ເມກາວັດ. ໃນປີ 2024 ໄດ້ຂຶ້ນແຜນຕົວເລກການຜະລິດຈາກເຂື່ອນທີ່ຄຸ້ມຄອງ ເທົ່າທີ່ ພຟລ ຄຸ້ມຄອງ ເທົ່າກັບ 3127.9 ກິກາວັດໂມງ ແລະ ແຜນການຜະລິດຈາກເຂື່ອນຜູ້ຜະລິດໄຟຟ້າເອກະລາດ ເທົ່າກັບ 4765.64 ກິກາວັດໂມງ ຕາມສັດສ່ວນການຖືຫຸ້ນ. ລວມຕົວເລກທັງໝົດເທົ່າກັບ 7893.54 ກິກາວັດໂມງ. ສອງ ການຈຳໜ່າຍພະລັງງານ ໃນປີ 2024 ໄດ້ຂຶ້ນແຜນຈຳໜ່າຍຈາກເຂື່ອນທີ່ຄຸ້ມຄອງເອງເທົ່າກັບ 3076.84 ກິກາວັດໂມງ ແລະ ແຜນຈຳໜ່າຍຈາກເຂື່ອນໄຟຟ້າເອກະລາດເທົ່າກັບ 4765.19 ກິກາວັດໂມງ. ລວມຕົວເລກແຜນການຈຳໜ່າຍທັງໝົດໃນປີ 2024 ເທົ່າກັບ 7842.02 ກິກາວັດໂມງ. ສາມ ໃນປີ 2024 ຈະສືບຕໍ່ລົງທຶນໂຄງການຕ່າງໆ ໂດຍສະເພາະບັນດາເຂື່ອນທີ່ໄດ້ລະບຸໄວ້ໃນໜັງສືຊວນຊື້ຂອງ ພຟລ ລວມທັງໂຄງການອື່ນໆ ເຊັ່ນ ການເຂົ້າຖືຫຸ້ນ 51 ເປີເຊັນ ຢູ່ໃນເຂື່ອນໄຟຟ້ານ້ຳພູນ ແລະ ໂຄງການອື່ນໆ. ສີ່ ພຟລ ມີພັນທະໃຫ້ລັດປະກອບຄ່າພາກຫຼວງ 1 ເປີເຊັນ ຂອງລາຍຮັບຈາກການຈຳໜ່າຍກະແສໄຟຟ້າ, ອາກອນມູນຄ່າເພີ່ມ, ອາກອນກຳໄລ ແລະ ອາກອນລາຍໄດ້ຂອງບຸກຄົນ. ຫ້າ ພຟລ ຈະໄດ້ສືບຕໍ່ສ້າງວິຊາການທີ່ຊຳນານງານ, ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານ ແລະ ຝຶກອົບຮົມທາງດ້ານການດຳເນີນທຸລະກິດການເງິນ, ບັນດາຂໍ້ກຳນົດ ແລະ ກົດລະບຽບຂອງວຽກງານການຕະຫຼາດຫຼັກຊັບ. ແຜນພັດທະນາບຸກຄະລາກອນຂອງບໍລິສັດ ໄດ້ກວມເອົາດ້ານການບໍລິຫານ, ດ້ານການເງິນ ແລະ ເຕັກນິກວິຊາການຕ່າງໆ ໂດຍມີແຜນຈັດສົ່ງເຂົ້າຝຶກອົບຮົມທີ່ສູນຝຶກຂອງ ພຟລ ແລະ ສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ. ຫົກ ຈະມີແຜນວຽກງານສິ່ງແວດລ້ອມສັງຄົມ ໂດຍແບ່ງອອກເປັນສອງພາກສ່ວນ ຄື ໜຶ່ງ ການປະຕິບັດພັນທະຕາມສັນຍາສຳປະທານ ເຊັ່ນວ່າ ວຽກງານຄຸ້ມຄອງອ່າງໂຕ່ງ, ວຽກງານຄຸ້ມຄອງສິ່ງແວດລ້ອມຂ້າງເຂື່ອນ ແລະ ການຕິດຕາມຄຸນນະພາບນ້ຳ. ສອງ ການປະກອບສ່ວນຕໍ່ສັງຄົມ ແລະ ພັນທະຊຸມຊົນອ້ອມຂ້າງເຂື່ອນ ໂດຍການມີສ່ວນຮ່ວມຂອງຊຸມຊົນ ແລະ ອຳນາດການປົກຄອງທ້ອງຖິ່ນ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ໄດ້ເຫັນດີໃຫ້ກອງປະຊຸມສາມັນຜູ້ຖືຫຸ້ນພິຈາລະນາອະນຸມັດເອົາແຜນການດຳເນີນທຸລະກິດຂອງປີ 2024. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນຄະແນນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຮຽນເຊີນທ່ານປະທານດຳເນີນກອງປະຊຸມ. ເຈົ້າ ຂອບໃຈທ່ານຜູ້ອຳນວຍການໃຫຍ່ ຖືວ່າບັນດາທ່ານຜູ້ຖືຫຸ້ນທ່ານໃດເນາະ ຫາກໄດ້ຮັບຟັງການລາຍງານແລ້ວ ແລະ ມີຄຳຖາມໃດຕື່ມສະເໜີ ຂໍສາມາດສືບຕໍ່ຍົກມື ຫຼືວ່າຖາມໄດ້ເນາະ. ທ່ານ ຂໍເຊີນ ມີທ່ານໃດຢາກຖາມຕື່ມ? ຖ້າບໍ່ມີທ່ານໃດຍົກຄຳຖາມ ຂ້າພະເຈົ້າຂໍສະເໜີໃຫ້ກອງປະຊຸມຂອງພວກເຮົາພິຈາລະນາ ແລະ ຮັບຮອງອະນຸມັດແຜນການດຳເນີນທຸລະກິດຂອງບໍລິສັດປີ 2024. ໃນນີ້ ກອງປະຊຸມຈະຕ້ອງໄດ້ລົງມະຕິອະນຸມັດ ຄືດັ່ງຜ່ານມານີ້ເນາະ ຕ້ອງໄດ້ລົງຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງຜູ້ເຂົ້າຮ່ວມ ທີ່ເຂົ້າຮ່ວມກອງປະຊຸມ ແລະ ສຳລັບບັນດາທ່ານທີ່ເຂົ້າຮ່ວມແບບສ່ອງໜ້າ ຖ້າບໍ່ເຫັນດີ ສາມາດຍົກບັດຂຶ້ນໄດ້ ເພື່ອໃຫ້ພວກເຮົາໄປເກັບບັດ ແລະ ບັນດາທ່ານທີ່ເຂົ້າຮ່ວມແບບທາງອອນລາຍ ສາມາດກົດປຸ່ມເຫັນດີ ຫຼື ບໍ່ເຫັນດີ. ຕໍ່ໄປຂໍເຊີນບັນດາທ່ານລົງຄະແນນສຽງ. ມາຮອດນີ້ເນາະ ການນັບຄະແນນສຽງແມ່ນໄດ້ສຳເລັດແລ້ວ. ຂ້າພະເຈົ້າຂໍປະກາດຜົນຂອງການນັບຄະແນນສຽງດັ່ງນີ້. ໜຶ່ງ ເຫັນດີ 1522 ລ້ານ 592,456 ສຽງ ຫຼືວ່າຫຸ້ນ ເທົ່າກັບ 100% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ແມ່ນບໍ່ເຫັນດີ 0 ສຽງນະ 0 ຫຸ້ນ ເທົ່າກັບ 0% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂ້າພະເຈົ້າຂໍສະຫຼຸບມະຕິກອງປະຊຸມເປັນເອກະພາບຮັບຮອງອະນຸມັດແຜນການດຳເນີນທຸລະກິດຂອງບໍລິສັດປີ 2024 ດ້ວຍຄະແນນທັງໝົດ 1,522,592,456 ສຽງ ຫຼື ຫຸ້ນ ແລະ ທຽບເທົ່າ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ໃນຂັ້ນຕໍ່ໄປນະ ຂ້າພະເຈົ້າຂໍເຊີນທ່ານຜູ້ອຳນວຍການໃຫຍ່ສະເໜີໃນວາລະຕາມທີ່ໄດ້ກຳນົດໄວ້.